ຕອນເຊົ້າຂອງວັນທີ 28 ພະຈິກ 2025 ຜ່ານມານີ້, ເມືອງປາກຊັນໄດ້ຈັດພິທີວາງກະຕ່າດອກໄມ້ຢູ່ອະນຸສອນສະຖານຂອງປະທານ ໄກສອນ ພົມວິຫານ, ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ, ເພື່ອສະແດງຄວາມກະຕັນຍູຮູ້ບຸນຄຸນຢ່າງລົ້ນເຫຼືອຕໍ່ຜົນງານອັນຍິ່ງໃຫຍ່. ທ່ານປະທານ ໄກສອນ ພົມວິຫານ ແມ່ນຜູ້ນຳພາພໍ່ແມ່ປະຊາຊົນບັນດາເຜົ່າຕໍ່ສູ້ກູ້ຊາດ ຈົນສາມາດຍາດໄດ້ໄຊຊະນະອັນຍິ່ງໃຫຍ່, ມີພື້ນແຜ່ນດິນອັນຄົບຖ້ວນ, ມີອະທິປະໄຕ ແລະ ມີຄວາມສະຫງົບສຸກມາເຖິງເທົ່າທຸກວັນນີ້. ຫຼັງຈາກນັ້ນ ໄດ້ປາຖະກະຖາວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ທີ 2 ທັນວາ ປີ 1975 ຫາ 2 ທັນວາ 2025 ແລະ ວັນເກີດປະທານ ໄກສອນ ພົມວິຫານ ຄົບຮອບ 105 ປີ ທີ 13 ທັນວາ ປີ 1920 ຫາ 13 ທັນວາ 2025 ຢູ່ທີ່ສະໂມສອນຂອງເມືອງ ໂດຍການເຂົ້າຮ່ວມຂຶ້ນປາຖະກະຖາໂດຍທ່ານ ແສງອະລຸນ ແສງອາພອນ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ ແລະ ທ່ານ ສຸພາລັກ ໄຊຊະນາສີ ຄະນະປະຈຳພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ, ມີຄະນະພັກຄະນະນຳ, ພະນັກງານນຳພາ, ພະນັກງານຫຼັກແຫຼ່ງ ປກສ, ປກຊ ທຸກຂົງເຂດວຽກງານ ແລະ ອົງການປົກຄອງບ້ານ, ນາຍບ້ານພາຍໃນເທດສະບານເມືອງປາກຊັນເຂົ້າຮ່ວມຮັບຟັງ. ໂອກາດນີ້ທ່ານໄດ້ຍົກໃຫ້ເຫັນປະຫວັດມູນເຊື້ອ ແລະ ຄວາມໝາຍຄວາມສຳຄັນຂອງວັນຊາດທີ 2 ທັນວາ, ເຊິ່ງຊາດລາວແມ່ນຊາດໜຶ່ງທີ່ມີປະຫວັດສາດອັນຍາວນານຫຼາຍພັນປີ, ມີມູນເຊື້ອສະຫງ່າອົງອາດແຫ່ງການຕໍ່ສູ້ຕ້ານການຮຸກຮານຂອງສັດຕູຈາກພາຍນອກ, ໂດຍສືບທອດມູນເຊື້ອອັນອົງອາດຂອງບັນພະບຸລຸດ ປະຊາຊົນລາວບັນດາເຜົ່າ, ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ໄດ້ສາມັກຄີກັນຕໍ່ສູ້ຢ່າງພີລະອາດຫານ ຕ້ານການຮຸກຮານ ແລະ ການຄອບຄອງຂອງຈັກກະພັດລ່າເມືອງຂຶ້ນແບບເກົ່າ ແລະ ໃໝ່, ສາມາດປົດປ່ອຍປະເທດຊາດຢ່າງມີໄຊ, ສ້າງຕັ້ງສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ ປີ 1975. ພ້ອມນີ້ທ່ານ ສຸພາລັກ ໄຊຊະນາສີ ຍັງໄດ້ເລົ່າຄືນຊີວິດ ແລະ ການເຄື່ອນໄຫວປະຕິວັດຂອງປະທານ ໄກສອນ ພົມວິຫານ ຕັ້ງແຕ່ເຍົາໄວ ຈົນກາຍເປັນການນຳສູງສຸດຂອງພັກລັດທີ່ເກັ່ງກ້າເດັດດ່ຽວໜຽວແໜ້ນ, ສະຫຼາດສ່ອງໃສ, ມີແບບແຜນການດຳລົງຊີວິດ ແລະ ແບບແຜນວິທີເຮັດວຽກທີ່ດີ ແລະ ເປັນແບບຢ່າງນຳພາເຕົ້າໂຮມຄວາມສາມັກຄີທົ່ວປວງຊົນລາວບັນດາເຜົ່າ. ທັງນີ້ກໍເພື່ອເປັນການຫວນຄືນມູນເຊື້ອ ແລະ ແນໃສ່ສຶກສາອົບຮົມການເມືອງແນວຄິດ, ເຮັດໃຫ້ສະມາຊິກພັກ, ພະນັກງານ, ນັກຮຽນ, ນັກສຶກສາ ເຊີດຊູນ້ຳໃຈຮັກຊາດ, ເອກະລາດ, ເປັນເຈົ້າຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ຕັ້ງໜ້າຄົ້ນຄວ້າຮ່ຳຮຽນເອົາຄຸນສົມບັດສິນທຳປະຕິວັດ ແລະ ແບບແຜນການດຳລົງຊີວິດຂອງປະທານ ໄກສອນ ພົມວິຫານ ເພື່ອນຳໄປຜັນຂະຫຍາຍເຂົ້າໃນການປະຕິບັດໜ້າທີ່ວຽກງານຂອງຕົນ ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ເຂັ້ມແຂງ, ປະຊາຊົນຮັ່ງມີຜາສຸກ, ສັງຄົມມີຄວາມຍຸຕິທຳ ແລະ ສີວິໄລ.